ພິທີປິດຝຶກອົບຮົມພາຍໃຕ້ຫົວຂໍ້ວິຊາ GIS ໃຫ້ແກ່ພະນັກງານວິຊາການຄັ້ງທີ 13 ພາຍໃຕ້ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ ສ ເກົາຫຼີ ດ້ານຊົນລະປະທານ. ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ ສ ເກົາຫຼີ ດ້ານຊົນລະປະທານ ໄດ້ຮັບທຶນຊ່ວຍເຫຼືອລ້າຈາກກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດ ສ ເກົາຫຼີ ມູນຄ່າ 4.75 ລ້ານໂດລາສະຫະລັດ. ຈຸດປະສົງຂອງໂຄງການ ເພື່ອສ້າງຄວາມເຂັ້ມແຂງ ແລະ ຂີດຄວາມສາມາດຂອງບຸກຄະລາກອນຂະແໜງການຊົນລະປະທານ ຜ່ານການຝຶກອົບຮົມເຕັກໂນໂລຊີຊົນລະປະທານ ແລະ ການພັດທະນາຊັບພະຍາກອນແຫຼ່ງນ້ຳ ເພື່ອນຳສະເໜີຄວາມຮູ້ດ້ານເຕັກໂນໂລຊີຊົນລະປະທານສະໄໝໃໝ່ ໃຫ້ແກ່ພະນັກງານຂະແໜງການຊົນລະປະທານຂັ້ນສູນກາງ ແລະ ທ້ອງຖິ່ນ ແລະ ເພື່ອແລກປ່ຽນຄວາມຮູ້ເຕັກໂນໂລຊີລະຫວ່າງ ສປປ ລາວ ແລະ ສ ເກົາຫຼີ. ໃນລະຫວ່າງວັນທີ 12 ຫາ 16 ພຶດສະພາຜ່ານມາ, ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ ສ ເກົາຫຼີ ດ້ານຊົນລະປະທານ ໄດ້ຈັດຝຶກອົບຮົມພາຍໃຕ້ຫົວຂໍ້ວິຊາ GIS ຄັ້ງທີ 13 ຂຶ້ນ. ຜູ້ເຂົ້າຮ່ວມທັງໝົດ 30 ທ່ານ ທີ່ມາຈາກພະແນກການ ແລະ ສູນອ້ອມຂ້າງກົມຊົນລະປະທານ, ຂະແໜງຊົນລະປະທານແຂວງວຽງຈັນ, ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ຫ້ອງການກະສິກຳ ແລະ ປ່າໄມ້ເມືອງໄຊທານີ, ເມືອງຫາດຊາຍຟອງ ແລະ ເມືອງສັງທອງ, ສູນພັດທະນາການປະມົງ, ກົມລ້ຽງສັດ ແລະ ການປະມົງ ແລະ ວິທະຍາໄລຊົນລະປະທານທ່າງ່ອນ. ມາໃນວັນທີ 16 ພຶດສະພາ ປີ 2025 ທີ່ສູນພັດທະນາຊົນລະປະທານຮ່ວມມືລາວເກົາຫຼີ ໄດ້ມີພິທີປິດຝຶກອົບຮົມໃຫ້ແກ່ພະນັກງານວິຊາການຄັ້ງທີ 13 ພາຍໃຕ້ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ ສ ເກົາຫຼີ ດ້ານຊົນລະປະທານຂຶ້ນ, ໂດຍການເປັນປະທານຂອງທ່ານນາງ ບຸນທຽນ ວົງໄກສອນ ຮອງຫົວໜ້າກົມຊົນລະປະທານ, ທ່ານ ຄິມ ຊູຈົງ ຫົວໜ້າຊ່ຽວຊານໂຄງການ, ຕາງໜ້າລັດວິສາຫະກິດພັດທະນາຊຸມຊົນຊົນນະບົດ ຫຼື KRC ເຊິ່ງມີນັກສຳມະນາກອນ, ວິທະຍາກອນ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານນາງ ບົວວິນ ມັງໜໍ່ເມກ ຫົວໜ້າສູນພັດທະນາຊົນລະປະທານຮ່ວມມືລາວ ສ ເກົາຫຼີ ໄດ້ລາຍງານຫຍໍ້ກ່ຽວກັບການຝຶກອົບຮົມໄດ້ຮູ້ວ່າ ຈຸດປະສົງການຝຶກອົບຮົມໃນຄັ້ງນີ້ ເພື່ອເປັນການສ້າງຄວາມເຂັ້ມແຂງໃຫ້ພະນັກງານວິຊາການຂະແໜງການຊົນລະປະທານ, ເຊິ່ງຫົວຂໍ້ທີ່ນຳມາຝຶກອົບຮົມປະກອບມີ ການດາວໂຫຼດໂປຣແກຣມ QGIS ແລະ ແນະນຳບັນດາເຄື່ອງມືຕ່າງໆ ແລະ ຕິດຕັ້ງປລັກອິນ, ການສ້າງສັນຂໍ້ມູນເວັກເຕີ, ການວິເຄາະເວັກເຕີ, ການຕັດຂໍ້ມູນປະເພດພາບ Raster Clipping ແລະ ການສ້າງເສັ້ນຄອນທົວ. ຫ້າ ການສ້າງ Print Layout. ໃນຕອນທ້າຍຂອງພິທີ, ທ່ານປະທານໄດ້ໃຫ້ກຽດມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ສຳເລັດການຝຶກອົບຮົມໃນຄັ້ງນີ້ດ້ວຍ.